ຄົນຫຼາຍຂະໜາດເລີຍແມ່ພີ່ນ້ອງເອີຍເນາະ. ທາງສາວພວງກໍມາຮອດມາເຖິງເປັນທີ່ຮຽບຮ້ອຍແລ້ວເນາະ ນີ້ເນາະ. ຈຸດພລຸເນາະພີ່ນ້ອງເນາະ. ໂດຍ ສະບາຍດີ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມາພົບມາພໍ້ກັບສາວພວງມື້ນີ້ກະຢູ່ໄຮ່ຢູ່ນາໄວ້ພີ່ນ້ອງເອີຍ ກັບບັນຍາກາດຍາມແລງ ຕາເວັນກະແຍ່ຕາເນາະ ຊິຕົກດິນແລ້ວພໍ່ແມ່ພີ່ນ້ອງເອີຍ ຕາເວັນກະເນາະ. ປ້າ ຂະໜາດວ່າຄ່ຳແລ້ວນີ້ກະຍັງຮ້ອນອ້າວເນາະພໍ່ແມ່ພີ່ນ້ອງເນາະ. ມື້ເວັນນີ້ແຮງກະເຕັກວ່າພີ່ນ້ອງເອີຍ ແດດແຮງໆ ອອກໄປທາງໃດກໍບໍ່ໄດ້ເນາະ. ອອກໄປໜ້ອຍໜຶ່ງນີ້ຄືຖືກໄຟໄໝ້ໄຟຈີ່ວ່າພີ່ນ້ອງເອີຍເນາະ. ມື້ເວັນນີ້ກໍລົມຢູ່ເນາະ ລົມກໍແບບວ່າແບບລົມພັດອາຍແດດເນາະ ອາຍແດດມາໃສ່ໜ້າໃສ່ຕາລະ ປ້າ ຮ້ອນອ້າວວ່າພີ່ນ້ອງເອີຍເນາະ. ບັນຍາກາດກໍແດດ ທັງແດດທັງຮ້ອນທັງອ້າວເນາະ ກໍເປັນທິດແລ້ວວ່າພີ່ນ້ອງເອີຍເນາະ. ບໍ່ຮູ້ວ່າທາງປະເທດອື່ນເນາະ ກະຊິຄືປະເທດລາວເຮົາຢູ່ບໍ່ວ່າພີ່ນ້ອງເອີຍ. ຮ້ອນອ້າວແຕ່ລະມື້ນີ້ເນາະ ຊິເຂົ້າທິດໜຶ່ງແຫຼະ ຝົນກໍບໍ່ຕົກເນາະວ່າພີ່ນ້ອງເນາະ. ບັນຍາກາດກໍແດດຄັກເລີຍແຕ່ລະມື້ນີ້ ແດດແຈ້ງໆເລີຍວ່າພີ່ນ້ອງເອີຍເນາະ. ໂດຍ ມື້ນີ້ກໍມາພົບກັບສາວພວງ ກະມື້ນີ້ທາງສາວພວງກໍວ່າຊິໄປຫາຫຼິ້ນບຸນເນາະວ່າພີ່ນ້ອງເນາະ. ໄປຫຼິ້ນບຸນຢູ່ພຸ້ນແຫຼະ ຢູ່ເຊໂນພຸ້ນເນາະ ຢູ່ບ້ານສະໜາມໄຊວ່າພີ່ນ້ອງເອີຍເນາະ. ຈາກບ້ານສາວພວງໄປຫາຢູ່ບ້ານສະໜາມໄຊກະຫຼາຍຫຼັກຢູ່ວ່າພີ່ນ້ອງເອີຍ ປະມານຢູ່ 10 ກວ່າຫຼັກນີ້ແຫຼະເນາະ. ກະວ່າມື້ນີ້ເປັນມື້ປົງສົບຍາທ່ານເນາະ ຍາທ່ານ ຫຼືວ່າຍາຄູວ່າພີ່ນ້ອງເອີຍເນາະ. ທາງເພິ່ນກໍໄດ້ເສຍໄປດົນນານແລ້ວເນາະ ມື້ນີ້ກໍໄດ້ປົງສົບເພິ່ນວ່າພີ່ນ້ອງເອີຍເນາະ ທຳພິທີປົງສົບຍາທ່ານເນາະ ມື້ແລງນີ້ເນາະ. ກໍບໍ່ຮູ້ວ່າຄົນຊິໜ້ອຍ ຫຼືວ່າຊິຫຼາຍວ່າພີ່ນ້ອງເອີຍ. ແນວໃດເຮົາກະໄປຮັບໄປຊົມໃນບັນຍາກາດຢູ່ໃນບຸນເລີຍເນາະ ວ່າຄົນຊິເປັນຈັ່ງໃດ ແອອັດກັນຫຼືບໍ່ເນາະ. ທາງສາວພວງຄິດໄວ້ນີ້ຄືຄົນນີ້ຄືຊິຫຼາຍວ່າພີ່ນ້ອງເອີຍເນາະ ເພາະວ່າສະການເລື່ອງປົງສົບຍາທ່ານເນາະພໍ່ພີ່ນ້ອງ. ໂດຍ ເພື່ອບໍ່ເປັນການເສຍເວລາ ເຮົາກະໄປຮັບໄປຊົມໃນບັນຍາກາດຢູ່ໃນບຸນເລີຍເນາະ. ໂດຍ ປະ. ໂດຍ ກະໂອເຄເນາະພີ່ນ້ອງ ເພື່ອເດີນທາງມາກະ ໂອ້ ຈົນມືດຈົນຄ່ຳເນາະພີ່ນ້ອງ. ປ້າ ຄົນກະຫຼາຍດີພີ່ນ້ອງເອີຍ ຫຼາຍພໍສົມຄວນເນາະ. ໂອ້ ພຸ້ນເນາະ ໃນວັດເນາະ ທາງສາວພວງກະຍັງບໍ່ທັນໄດ້ຍ່າງເຂົ້າໄປພີ່ນ້ອງເອີຍ. ຕອນນີ້ສາວພວງກະຊິພາກລົດກ່ອນພີ່ນ້ອງເອີຍເນາະ ແລ້ວກະຊິຍ່າງເຂົ້າໄປໃນເນາະ ຂ້າງໃນພຸ້ນເນາະ. ເພື່ອຂັບລົດມາອັນຮອດພີ້ກະຈົນຄ່ຳມືດໄປພີ່ນ້ອງເອີຍ ໂອ້ ຈົນມືດເນາະ. ພຸ້ນແຫຼະ ຢູ່ໃນວັດກະພຸ້ນແຫຼະເນາະ. ມີແນວສັດໝາກປຸ້ງເປົ້ານຳ ພີ່ນ້ອງເອີຍ ສັດໝາກປຸ້ງເປົ້າກໍມີເນາະ. ເຂົ້າມາຢູ່ໃນວັດກະຜູ້ ພໍ່ແມ່ພີ່ນ້ອງເອີຍ ຄົນກະຫຼາຍເນາະ. ອະນຸໂມທະນາສາທຸ ແມ່ອອກ ແມ່ອອກສົມໃຈ ບ້ານມະນີວົງໄຊ ໂມທະນາປັດໄຈອີກ 50,000 ກີບ ສາທຸ ສາທຸ ແມ່ອອກ ທອງເໜືອມາຈາກວຽງຈັນກໍມີປັດໄຈ ແມ່ອອກໄກບ້ານ ເທົ່າໃດກໍກິນ ບ້ານໄຊຍະມົງຄຸນ ໂມທະນາປັດໄຈ ມີປັດໄຈ ແມ່ອອກ 40 ບາດ ສາທຸເດີ ແມ່ອອກເດີ ໃຫ້ສົມຄວາມມຸ່ງມາດ. ທາງສາວພວງກໍຊິມາບູຊາເນາະ ໄມ້ຄູນໄມ້ຍໍເນາະ ພີ່ນ້ອງເອີຍນີ້ ເອົາໄມ້ຄູນໄມ້ຍໍໄປວາງໄວ້ຢູ່ໃນສົບເພິ່ນເນາະ ພີ່ນ້ອງເອີຍ. ເອົາຕໍ່ມາພໍ່ອອກ ທາງສາວພວງກໍບູຊາໄມ້ຄູນໄມ້ຍໍເປັນທີ່ຮຽບຮ້ອຍໄປ ພີ່ນ້ອງເອີຍເນາະ. ສາວພວງກໍຊິເອົາໄມ້ຄູນໄມ້ຍໍໄປປະ ງໄວ້ຢູ່ໃນໂລງສົບຍາທ່ານພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກໍຕໍ່ມາຫຼານນ້ອຍ ມີລູກບ້ານ ບ້ານຈອມເພັດ ໂມທະນາປັດໄຈອີກ 20,000 ກີບ ພໍ່ແມ່ພີ່ນ້ອງເອີຍເນາະ. ສາທຸ ເອົາ ຂໍໃຫ້ຢູ່ດີມີແຮງເດີ ຜູ້ໃດມາສູ່ໂມທະນາບຸນກຸສົນນັ້ນ ຈົ່ງໄປປົກປັກຮັກສາ ປັບປຸງຊຸ່ມເຢັນໃນຄອບຄົວເຮືອນ ຜູ້ຍາທ່ານກັນເນາະ ພໍ່ແມ່ພີ່ນ້ອງ. ສິ່ງໜຶ່ງປະການໃດເປັນໄປ ເຂົ້າໄປ ຄົນກໍຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ຕາເທວະດາຄຸ້ມຄອງທຸກຄົນທຸກທ່ານທີ່ມາໃນງານນີ້ເທີ້ນ. ເອົາໄປເດີແມ່ເດີ. ເນາະ. ເອົາ ກໍຍັງມີເວລາຢູ່ເດີ ຍັງປ່ອຍໂອກາດ ຍັງປ່ອຍເວລາໃຫ້ອອກຕົນຍາດໂຍມເຮົາໄດ້ ເຂົ້າມາແມ່ອອກ. ຄົນກໍມາຫຼາຍພໍສົມຄວນ ພໍ່ແມ່ພີ່ນ້ອງເອີຍເນາະ. ຄົນຫຼາຍຂະໜາດເລີຍ ພໍ່ແມ່ພີ່ນ້ອງເອີຍເນາະ. ທາງສາວພວງກໍມາຮອດມາເຖິງເປັນທີ່ຮຽບຮ້ອຍແລ້ວເນາະ ນີ້ເນາະ. ທາງສາວພວງກໍວາງໄມ້ຄູນໄມ້ຍໍຢູ່ໂລງສົບເພິ່ນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ກໍຊິປະມານນີ້ແຫຼະເນາະ ຄົນຫຼາຍໆເນາະ ເນາະ. ຫຼາຍບ້ານຫຼາຍເມືອງເນາະ ພໍ່ແມ່ພີ່ນ້ອງ ມາເຕົ້າມາໂຮມກັນເນາະ. ເພິ່ນໄດ້ອຸປະໂມທະນາທີ່ປັດໄຈຢູ່ 50,000 ກີບ ເຈົ້າກໍຂໍອະນຸໂມທະນາສາທຸນຳພີ່ນ້ອງທາງບ້ານຈອມເພັດເດີ ແມ່ອອກສຸຍມາແຕ່ບ້ານປາກ ເພື່ອເພິ່ນຊິເຜົາສົບກໍຄືຊິດົນຢູ່ ພໍ່ແມ່ພີ່ນ້ອງເອີຍເນາະ. ຄືຊິເປັນພຸ້ນແຫຼະ ປະມານຢູ່ທ່ຽງພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ທ່ຽງຄືນພຸ້ນແຫຼະເນາະ. ຖ້າວ່າຊິ ບາງທີກໍບໍ່ຮອດ ບາງທີກໍຮອດ ພໍ່ແມ່ພີ່ນ້ອງເອີຍ. ທາງສາວພວງກໍຍັງບໍ່ໝັ້ນໃຈເນາະ ຄົນມາຮ່ວມງານມັນກໍຫຼາຍໆ ພໍ່ແມ່ພີ່ນ້ອງເອີຍ. ພີ່ນ້ອງມາແຕ່ທາງປາກເຊກໍຫຼາຍ ພີ່ນ້ອງມາແຕ່ທາງໄກເນາະ. ນີ້ກໍບໍ່ຮູ້ວ່າເມືອແລ້ວບໍ່. ທາງພີ່ກໍຖາມຫາຢູ່ເດີ ວ່າຮອດຈອດເຖິງໃຫ້ມາແວະມາທາງພີ່ເດີ. ທາງຍາດພີ່ນ້ອງມາທາງປາກເຊ ແລ້ວກໍບ້ານ ບ້ານຫ້ວຍຍາງ ບ້ານເມືອງສອງຄອນພຸ້ນ ເມືອງສອງຄອນພຸ້ນ ບ້ານເປົ່າພອນພຸ້ນ ເພິ່ນໄດ້ຢູ່ 50,000 ກີບ ສາທຸ ຂໍສາທຸດ້ວຍເປົ່າ ບ່າວສົມພອນ ມາຈາກທີ່ນີ້ ຢູ່ບ້ານໃດເມືອງໃດກໍນຳ. ໂຮງທານກໍຫຼາຍ ພໍ່ແມ່ພີ່ນ້ອງເອີຍເນາະ ເຂົາເຈົ້າມາເຮັດບຸນເນາະ ມີໂຮງທານຂາຍນ້ຳເດີ ພໍ່ແມ່ພີ່ນ້ອງເອີຍ. ໂຮງທານຂາຍນ້ຳເນາະ ໃຜຢາກກໍມາເອົາໄດ້ ພໍ່ແມ່ພີ່ນ້ອງເອີຍ. ນ້ຳກໍນ້ຳຟຣີເນາະ ເປັນໂຮງທານ ພໍ່ແມ່ພີ່ນ້ອງເອີຍເນາະ. ໄປອອກມາຫາບ້ານທີ່ນ້ອງມັນໄປຢູ່ສອງ ໃຫ້ເທບເທວາທັງຫຼາຍຈົ່ງປົກປັກຮັກສາ ໄປຢ່າພ້າມາ ຢ່າຂ້ອງເຈັບ ຢ່າໄດ້ໄຂ້ຢ່າມີ ໃຫ້ເປັນເສດຖີຮັ່ງມີເງິນລ້ານເດີ ພໍ່ໃຫຍ່ເດີ ແມ່ໃຫຍ່ເດີ ໃຫ້ເປັນຮົ່ມໂພໄຊໃຫຍ່ໂຕຕະຫຼອດໄປເດີ. ອ້າວ ເຂົ້າມາກໍໃຫ້ມາບອກຊື່ຍາຄູໃກ້ໆເດີແມ່ເດີ ມັນຈະໄດ້ຍິນ. ຄົນຫຼາຍອີ່ຫຼີ ພໍ່ແມ່ພີ່ນ້ອງເອີຍ ປ້າເນາະ ຍ່າງກັນຈົນຊີນຈົນອີ້ກັນ ພໍ່ແມ່ພີ່ນ້ອງເອີຍ. ທາງເຂົ້າເນາະພີ່ນ້ອງ ກໍຊິຢຽບຕີນກັນເນາະ ຍ່າງເນາະ ພໍ່ແມ່ພີ່ນ້ອງເອີຍ ຄົນຫຼາຍເນາະ. ໃຫ້ເບິ່ງຄະນະກຳມະການ ເອົາມາເພິ່ນເລີຍ ມາເບິ່ງແລ້ວກໍແລ້ວ ຄະນະກຳມະການ ໃຫ້ມາຄະນະ ໄປຄະນະການລົງສົບມາແລ້ວນຳໃຫ້ຍາທ່ານເພິ່ນປູກ ທາງນັ້ນໄດ້ໃຫ້ສັນຍານແລ້ວບໍ່? ມີບໍ່? ມີຈັກຈຸດ? ເພາະວ່າການຈູດນີ້ມີຢູ່ສອງຈຸດເດີ. ຈຸດປຸກໄຟຟ້າແມ່ນທາງເມືອງພາຍນອກ ຈຸດທາງນີ້ແຫຼະແມ່ນທາງເມືອງ ທາງສົງເພິ່ນເນາະ ມີຢູ່ສອງຈຸດ ແລະ ຜູ້ໃດບໍ່ທັນວາງໃຫ້ ເຂົ້າໄປໃຫ້ເບິດຊະ ໃນມື ສາມມືເດີ ເອົາໄປແລ້ວຊະ. ເນາະ. ເລື່ອງກະຂໍກາບອາລາທະນານິມົນພະແມ່ທີ່ສົມພອນກໍໄດ້ຍາກ ເອົາ ບາດນີ້ບໍ່ໄດ້ ເອົາອອກມາ ເອົາເມຍເລີຍບໍ່ ໄດ້ເລີຍ ຜູ້ໃດຍັງບໍ່ທັນວາງໃຫ້ພໍແລ້ວເດີ ບາດນີ້ກໍຄືວ່າທຳ ໂດຍ ຕອນນີ້ກໍກຳລັງຊິເຜົາເນາະ ພີ່ນ້ອງເອີຍ. ເວລາເຮົາຈູດນີ້ແມ່ນພໍ້ກັນເນາະ ທາງພາຍນອກ ແລ້ວກໍທາງພາຍໃນ ທາງພາຍນອກ ທາງພາຍໃນເດີ ພາຍນອກກໍມີທາງເມືອງເນາະ ທາງພາຍນອກ ທາງພາຍໃນກໍມີທາງຄູບາອາຈານເພິ່ນ ເພິ່ນເອົາຈູດ ເພິ່ນກໍບອກໃຫ້ຄຸນໄປເນາະ ເອົາພໍ່ເພິ່ນເອົາເຂົາເສີດບໍ່ ເບິດບໍ່ ພ້ອມບໍ່ທາງນີ້ ພ້ອມແລ້ວບໍ່ ພ້ອມແລ້ວ ພ້ອມແລ້ວ ທາງນີ້ກໍພ້ອມແລ້ວບໍ່ ຖອຍຫຼັງ ສາມ ສອງ ໜຶ່ງ. ເອົາ ເອົາ ໄປແລ້ວເດີ ສາທຸ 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 ຂໍອະນຸໂມທະນາ ສາທຸ ສາທຸ ເອົາ ໄປທາງນັ້ນນີ້ ທາງນັ້ນນີ້ ຄືບໍ່ເຂົ້າ ຄືບໍ່ມາ. ໄປແລ້ວເນາະ ພີ່ນ້ອງເນາະ ສາທຸເນາະ. ຈຸດພຸເນາະ ພີ່ນ້ອງເນາະ. ເພີ່ມເຂົ້າສານ. ຂໍໃຫ້ດວງວິນຍານຂອງພໍ່ຈົ່ງໄປສູ່ສະຫວັນຊັ້ນຟ້າເດີ ທາງນີ້ກໍຂໍສະແດງຄວາມຂອບຄຸນ ຂອບຄຸນຍາດໂຍມທີ່ຮ່ວມສົ່ງໄປທາງນີ້ ກໍຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ມີຄວາມສຸກຄວາມຈະເລີນກໍແລ້ວກັນເນາະ ກໍຂໍອະນຸໂມທະນາສາທຸ. ຄົນກໍຫຼາຍເນາະ ພີ່ນ້ອງເນາະ ເນາະ. ແມ່ນມາພີ່ເດ້. ເອົາ ຜູ້ໃດມາຫາກໍໄດ້ເນາະ. ເຕັມຄັກຂະໜາດເລີຍ. ເອົາລະເດີ ເນາະ ຕຽມໄວ້ເລີຍ ຜູ້ກິນກໍໄດ້ເລີຍ ຜູ້ອັນນັ້ນໄປເລີຍ ເດີ ເຮົາກໍໄດ້ ຜູ້ເພີ່ມນ້ຳໄປເລີຍເດີ ຜູ້ເພີ່ມນ້ຳໄປເລີຍ ບໍ່ຢາກໃຫ້ມັນສູງປານໃດ. ເວລາເຮົາ ຍ່າງກັນຢຽບຕີນກັນ ພໍ່ແມ່ພີ່ນ້ອງເອີຍເນາະ ຄົນຫຼາຍອີ່ຫຼີ ພໍ່ແມ່ພີ່ນ້ອງ. ໂອເຄເນາະພີ່ນ້ອງ ສຳລັບພິທີກະຈົບລົງພຽງສ່ຳນີ້ເນາະ. ເປັນຍັງໄງ ບໍ່ໄດ້ພົບກັນເນາະ ຕາມເນາະ ເອົາ ພິທີປົງສົບຍາທ່ານເນາະ ຫຼືວ່າຍາພໍ່ ພີ່ນ້ອງເອີຍ ຢູ່ວັດບ້ານສະໜາມໄຊເນາະ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ກໍໄດ້ຈົບພິທີລົງພຽງສ່ຳນີ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ຂໍໃຫ້ຍາທ່ານຂຶ້ນສະຫວັນຊັ້ນຟ້າເນາະ. ພີ່ນ້ອງເອີຍ ເພິ່ນວ່າຢູ່ໃນໂລກນີ້ບໍ່ມີສ່ວນສະເໝີໄປໄດ້ ມີຜູ້ຕ້ອງວິບັດ ສິ່ງທີ່ດີທຳໄວ້ ອັນນີ້ແຫຼະເພິ່ນວ່າສັງຂານ ເຮົາມາເຮົາບໍ່ໄດ້ມີຫຍັງ ເຮົາໄປເຮົາກໍບໍ່ມີຫຍັງແຫຼະ ໄປເປີດປະຕູເຂົ້າ ເຫຼືອໄວ້ແຕ່ຄຸນງາມຄວາມດີທີ່ສ້າງທີ່ສົມໄວ້ເນາະ. ອັນນີ້ຄືກັນ ເຮົາມາ ຕອນເຮົາມາກໍບໍ່ໄດ້ມີຫຍັງເດ້ ມາໂຕຂຶ້ນລົດ ໂອ້ຍເນາະ. ເນາະ. ໂດຍ ກໍໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບພິທີເນາະ ກໍໄດ້ຈົບລົງພຽງສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ພິທີກໍສຳເລັດເປັນທີ່ຮຽບຮ້ອຍເນາະ ຍາທ່ານກໍຂຶ້ນສະຫວັນຊັ້ນຟ້າເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ສຳລັບຄລິບນີ້ ສາວພວງກໍຊິຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງເອີຍເນາະ. ຝາກພໍ່ແມ່ພີ່ນ້ອງກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວພວງແດ່ເດີເນາະ. ໂດຍ ສຳລັບຄລິບນີ້ກໍຊິຂໍຕົວລາໄປແລ້ວ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເອີຍເນາະ.